ມາເບິ່ງເອື້ອຍລາວຕຳເຂົ້າໜ້ອຍໜຶ່ງເນາະ. ເຮັດ ບໍ່ແມ່ນຕຳເຂົ້າຕິ ຕຳຫຍັງນີ້? ເຮັດແປ້ງເຫຼົ້າ. ເອີ ຕຳແປ້ງເຫຼົ້າ. ຕຳແປ້ງເຫຼົ້າເນາະ. ນຶກວ່າຕຳເຂົ້າ. 24 ເດີ. ເອົາ ຜົວໄປໃສແລ້ວ? ໄປເລາະປ່າແລ້ວຕິ? ປ່າ. ເມື່ອກີ້ເຫັນລາວນະ. ໂອ້ ບັນຍາກາດຕອນແລງເນາະ ຢູ່ບ້ານນ້ຳພູນ. ບ່າວຫຼັງກຳລັງລົງຈາກດອຍນະ ກຳລັງກັບບ້ານນະ. ລະຫວ່າງທາງກໍຂີ່ລົດມາ ແລ້ວກໍມາເຫັນເອື້ອຍລາວຕຳເຂົ້າຢູ່ບ້ານນ້ຳພູນນີ້ເນາະ. ໂອ້ ຢາກລອງຕຳເບິ່ງເນາະ. ບ່າວຫຼັງຈະລອງຕຳເບິ່ງເນາະ. ນີ້ ເອີ ສອງເບື້ອງເນາະ. ສອງເບື້ອງ. ເບິ່ງທ່າຢືນກໍບໍ່ຄືລະນະເນາະ. ນີ້ ໂອ້ ເບິ່ງຄືວ່າງ່າຍ ຕຳບໍ່ເປັນແລ້ວເຈັບມືເດ້. ເຈັບ. ໂອ້ ເປັນໄປ ຍອມ ຍອມ. ເບິ່ງຄືງ່າຍ ແຕ່ວ່າເຮັດບໍ່ເປັນເລີຍ ພໍ່ພີ່ນ້ອງ ເບິ່ງເນາະ. ທ່າຢືນ ບ່າວຫຼັງເບິ່ງເມື່ອກີ້ກໍບໍ່ຄືແລ້ວນະ ທ່າຢືນ ເຈັບມືໜ້ອຍໜຶ່ງ ເຮັດບໍ່ເປັນນະ. ໂອ້ ເບິ່ງຄືວ່າງ່າຍເດ້ ບໍ່ເປັນເດ້. ເໝືອນເລື່ອງງ່າຍເນາະ ຕຳເຂົ້ານະ. ໄປໃສມາແມ່ເຖົ້າ? ບ່າວຫຼັງເບິ່ງຄືວ່າງ່າຍເນາະ ບັດລອງມາຕຳແທ້ໆບໍ່ເປັນໄດ໋ ຍາກເດ້. ເຈັບມືໜ້ອຍໜຶ່ງ ເມື່ອກີ້ລອງຕຳເບິ່ງນະ. ທ່າຢືນບ່າວຫຼັງກໍຍັງບໍ່ຄືແລ້ວນີ້. ເອື້ອຍລາວຕຳແປ້ງເຫຼົ້າເນາະ ກຽມຈະເຮັດເຫຼົ້າໄຫ້ຕິເອື້ອຍ? ເອີ ເອື້ອຍເຮັດເຫຼົ້າໄຫ້ເນາະ. ຕຳແປ້ງເຫຼົ້າໄຫ້. ເອີ. ມາເບິ່ງທາງແມ່ເຖົ້າລາວກຳລັງຄົວຂອງກິນຕອນແລງເນາະ ກຳລັງແຕ່ງກິນແລງຢູ່. ມາເບິ່ງວ່າເຮັດຫຍັງກິນແດ່ມື້ນີ້ນະ. ສະບາຍດີແມ່ເຖົ້າ. ໂອ້ ອັນນີ້ເປັນໜໍ່ຢູ່ປ່າບໍ່ໄດ້ເນາະ. ເອີ ເອົາຢູ່ໄຮ່. ໂອ້ ເຮັດຈີ່ໜໍ່ກິນເນາະມື້ນີ້. ອັນນີ້ໝົກຫຍັງນີ້? ປາ ໝົກປານ້ອຍເນາະ. ເອີ ປາໃຫຍ່ປານ້ອຍອະ? ປານ້ອຍ. ປານ້ອຍ. ໂອ້ ຮູ້ເລີຍ ເວົ້າຖືກເນາະ. ແຕ່ເອົາຢູ່ຫ້ວຍມາເນາະ. ເອີ ໄປໂຊນ. ອາຫານແລງມື້ນີ້ກໍມີຈີ່ ມີຫຍັງ ຈີ່ໜໍ່ນີ້ ແລ້ວກໍໝົກປານ້ອຍ. ອັນນັ້ນແກງຫຍັງນັ້ນ? ຊີ້ນ. ແກງຊີ້ນ. ອາຫານແລງ ໂອ້ ເປັນຕາແຊບເດ້ ອາຫານຢູ່ດອຍນີ້. ຂອງທຳມະຊາດ. ເອີ ໄດ້ກິນຂອງທຳມະຊາດແທ້ໆເລີຍເນາະ. ປາກໍເປັນປານ້ຳແບງ ໄປຫາຢູ່ທຳມະຊາດແທ້ໆ ບໍ່ແມ່ນປາລ້ຽງ ເອົາຫົວອາຫານໃຫ້ກິນ ບໍ່ແມ່ນເນາະ. ປາທຳມະຊາດເລີຍ. ເຮັດຫຍັງ ໄປໂຊນ. ໄປໂຊນ. ເອີ ໄປໂຊນນຳເລີຍ. ໂອ້ ນຳເລີຍແມ່ນນະ. ເອີ ໄກບໍ່? ໄກໂອ. ອໍ ຍ່າງໄປຮອດຊົ່ວໂມງອະ? ຮອດໂອ. ອໍ ຍ່າງລົງນີ້ ຍ່າງໄປນີ້ ໄຄຢູ່ ແຕ່ເວລາກັບ ເວລາຂຶ້ນເນາະ ຂຶ້ນດອຍ ເຈັບຂາເບິ່ນງ່າຍແຫຼະ. ແປະໜອງລົມໂມ. ໂອ້ ກາຍໜອງລົມ ກາຍເນາະ. ຢ່າມາຕິງ ຕິງ. ໂອເຄ ຂອບໃຈ. ຢ່າມາ. ມາແວະເບິ່ງແມ່ເຖົ້າລາວຄົວເນາະ ມາເບິ່ງວ່າຕອນແລງເຮັດຫຍັງກິນແດ່ເນາະ. ແລ້ວກໍເມື່ອກີ້ກໍໄປເບິ່ງເອື້ອຍລາວຕຳມັນແປ້ງເຮັດເຫຼົ້າໄຫ້. ບັນຍາກາດຕອນແລງເນາະ. ໂອ້ ບ່າວຫຼັງຊິກັບແລ້ວຕອນນີ້ນະ. ໂອ້ ບ່ອນເຂົາຕັກນ້ຳຢູ່ນີ້. ເຮີ້ຍ ເຫັນຄົນອາບນ້ຳລະ. ໂອ້ ເຂົາເຈົ້າແຕ່ງເລົ້າເຂົ້າຢູ່ນອກບ້ານແບບນີ້ເນາະ ບັກຫຼາຍໆເລີຍ ເລົ້າເຂົ້ານະ ຫຼືວ່າພາສາໄທຈະເອີ້ນວ່າຍຸງເຂົ້າເນາະ. ຢູ່ເຂດດອຍເຂົາເຈົ້າຈະແຕ່ງຍຸງເຂົ້າ ເລົ້າເຂົ້າແບບນີ້ນີ້ ລຽນແຖວໄວ້ນອກບ້ານແບບນີ້ເລີຍເນາະ. ຊາວບ້ານກຳລັງໄປໄຮ່ໄປສວນມານະ. ສະບາຍເລີ ສະບາຍດີ. ສະມາຍເລີ ແປວ່າສະຫວັດດີ. ໂອ້ ເຮືອນຫຼັງນີ້ງາມຂະໜາດເລີຍ. ໂອເຄເນາະ ຕອນນີ້ບ່າວຫຼັງກະອອກມາຈາກໝູ່ບ້ານເຂົາເຈົ້າແລ້ວ ດຽວຈະຂີ່ລົດລົງກັບບ້ານ. ຄລິບນີ້ກໍບໍ່ຫຍັງຫຼາຍເນາະ ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງມາຮັບຊົມຊ່ອງບ່າວຫຼັງເນາະ. ດຽວຄລິບນີ້ຂໍຕົວຈົບຄລິບພຽງເທົ່ານີ້ເນາະ ດຽວເຈີກັນໃໝ່ຄລິບຕໍ່ໄປເດີ.